ສະບາຍດີ ມາເດີ ມາກິນເຂົ້າປຸ້ນເດີ ເຂົ້າປຸ້ນຢູ່ໂຮງງານເກດສະນາ 3 ຜູ້ຂ້າເອງກໍເດີນທາງມາແຕ່ເກດສະນາ 5 ພຸ້ນແລ້ວ ມາຢາມນ້ອງສາວຢູ່ເມືອງອຸທຸມພອນ ແຂວງສະຫວັນນະເຂດ ຢູ່ໂຮງງານເກດສະນາ 3 ເຮັດເຂົ້າປຸ້ນໃຫ້ເພິ່ນກິນມື້ນີ້ເດີ ມາເດີ ເດີພີ່ນ້ອງເອີຍ ມາກິນເດີ ແຊບ. ດຽວນີ້ກຳລັງເຮັດຕີນໄກ່ນີ້ ເດີ ມາເດີ ແຊບ ອະລ່ອຍ. ແຊບ. ເຫັນຕີນໄກ່ແລ້ວກໍມາກິນເຂົ້າປຸ້ນຕໍ່ ກິນເສັ້ນຕໍ່ ແຊບ. ເດີ ພີ່ນ້ອງປ້ອງປາຍທາງບ້ານຫ້ວຍຂາວເອີຍ ເບິ່ງກັນເດີ ເຮົາເບິ່ງເດີ ກິນເຂົ້າປຸ້ນແຊບໆ ນົວໆ ນະ. ຕອນນີ້ກຳລັງໃສ່ກະດູກໄກ່ ກຳລັງນົວ ກຳລັງໃສ່ຕີນໄກ່ຢູ່. ຕີນໄກ່ກໍໄດ້ກະດູກ ໃສ່ສາກ່ອນ. ມາເດີ ມາເດີ ມາກິນນຳກັນເດີ ໃສ່ສາກ່ອນຍັງໄດ້ກິນ. ມາເດີ ຢາກນຳເດີ ໃຜ? ແຊບ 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 ຫຍັງກໍແຊບ ເຂົ້າປຸ້ນກໍແຊບ ເຮັດເອງກັບມື ເຮັດເອງກັບມື ພີ່ນ້ອງເອີຍ ສ້າງເອງ ກິນເອງ. ໂອ້ ຫອມອີກນີ້ ແຊບ ອັນແຊບໆ ມາເຜັດ ຫວານ ນີ້ ເຕະຄຸກກະປິອີກ ແຊບ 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 ເປັນອັນແຊບໆ ເປັນອັນແຊບໆ. ໂບ ແຈມ ຜັກຫອມ ຜັກເຮົາ.